ບໍ່ຮູ້ວ່າໂຊກຊະຕາແກ້ງ ຫຼື ຟ້າລິຂິດເນາະ, ລູກຄ້າທີ່ວ່າອາທິດແລ້ວນີ້ ວັນຈັນນີ້ແຫຼະເນາະ ຝາກເຄື່ອງໄປ, ນັດລູກຄ້າວ່າຊິໄດ້ຮັບເຄື່ອງວັນພຸດ, ຄົນຮັບວັນພຸດຕ້ອງເປັນວັນພະຫັດ, ຄົນພະຫັດຕ້ອງເປັນສຸກ, ຄົນສຸກຕ້ອງເປັນເສົາ, ຄົນວັນເສົາຢ້ານເປັນວັນຈັນຢູ່. ບໍ່ຮູ້ຄືກັນວ່າສາເຫດເປັນຍ້ອນຫຍັງ. ນີ້ຄັ້ງແລກທີ່ວ່າເຄື່ອງເລດ, ເລດໝົດ 28 ບ້ານເລີຍ. ປົກກະຕິເຄື່ອງບໍ່ເຄີຍເລດ, ເລດກະເລດບາງບ້ານຊີ້ນະ, ສອງສາມບ້ານຊີ້ນະ. ອັນນີ້ຄືເລດໝົດເລີຍ. ນີ້ເຮົາກໍຕົກໃຈແທ້ວ່າຢ້ານຊາລາເປົາບູດຄືຫຍັງ, ລະໄຄແຕ່ວ່າຊາລາເປົາຮອດປອດໄພບໍ່ເປັນຫຍັງ, ເພາະວ່າໄດ້ຄິດຄຳນວນໄວ້ກ່ອນໜ້າແລ້ວວ່າເຄື່ອງມັນແບບຕ້ອງເລດຊີ້ນະ. ແຕ່ບາງເທື່ອມັນບໍ່ເລດກະຢ່າມັນ, ແຕ່ເຮົາຕ້ອງແບບ ເຮົາຕ້ອງເຊບເຄື່ອງເຮົາ, ກໍຄືດາແລັບສອງສາມຊັ້ນ ໃສ່ນ້ຳກ້ອນໄດໄອສ໌ເຂົ້າໄປ, ດາຈະແພັກຈັ່ງຊີ້ຢູ່ແລ້ວ ໃຫ້ເຊບເຄື່ອງເຮົາໄວ້. ເຖິງວ່າເຮົາຮູ້ວ່າ UPS ນີ້ ເປີເຊັນທີ່ວ່າເຄື່ອງຈະຊ້ານີ້ນະ 0.11% ກໍຕາມເນາະ, 99.99 ນີ້ຄືເຄື່ອງນີ້ບໍ່ເລດຕົງເປະໆໆຫັ້ນນະ. ແຕ່ວ່າອາທິດນີ້ເປັນ ໄຄແຕ່ວ່າ ໂອ້ຍ ແລັບແພັກຢ່າງດີ ເລີຍບໍ່ຫ່ວງເລື່ອງນັ້ນນະນະ. ແລ້ວກະສຳຄັນກໍຄືຊາລາເປົາຮອດລູກຄ້າແລ້ວ, ລູກຄ້າວ່າ ໂອ້ ຈະແມ່ນກ້ອນໃຫຍ່, ເພິ່ນອຸ່ນໃສ່ຊຶງແດ່ ແລ້ວກະອຸ່ນໃສ່ໝໍ້ໜຶ້ງເຂົ້າແດ່ ເພິ່ນຖ່າຍມາໃຫ້ເບິ່ງ. ແລ້ວກະແຣັບ ບາງຄົນເພິ່ນກະແຣັບພລາສຕິກ ຄືດາບອກ ແຣັບພລາສຕິກ ແລ້ວກະເວບ 1 ນາທີ ແລ້ວເພິ່ນກະກິນ. ເພິ່ນ ໂອ້ຍ ແຊບຫຼາຍ ແປ້ງອ່ອນນຸ້ມ. ກັບມາສັ່ງຄືນໝົດສາມສີ່ຄົນ ຜູ້ລະ 50 ກ້ອນ ຜູ້ລະ 100 ກ້ອນ. ປ້າດ ດາກໍແບບດີໃຈເອົາແທ້ເອົາວ່າທຸກຄົນ. ທັງໆທີ່ມື້ນີ້ນະ ມື້ນີ້ກໍອັນເມກອພອຍເມັນເນາະ, ມີເມກອພອຍເມັນກໍໄປຫາໝໍແຂ້ວ. ໂອ້ຍ ໄດ້ຖືກສັກຢາຊາ ຍັງເຈັບເງືອກ ເຈັບອີ່ຫຍັງຢູ່ ເຈັບຢູ່ຫຍັງ. ມັນບໍ່ໄດ້ເຈັບເຮັດແຂ້ວໃດ໋ ມັນເຈັບເຂັມທີ່ເຂົາເຈົ້າສັກ ອັນໃສ່ເງືອກໃສ່ຫຍັງຫັ້ນນະ ມັນເຈັບຢູ່ຫັ້ນແຫຼະທຸກຄົນ. ດາກໍເລີຍຍັງບໍ່ໄດ້ຕອບຫາລູກຄ້າທີ່ເພິ່ນໂທມາ ທີ່ເພິ່ນສົ່ງ voice mail ວ່າຍັງບໍ່ໄດ້ຕອບກັບ, ຕ້ອງຂໍໂທດນຳຫຼາຍໆເນາະ. ຄາດີໃຈວ່າຊາລາເປົາອໍເດີອາທິດນີ້ນະ 300 ປາຍກ້ອນ. ທັງພວກເອື້ອຍອ້າຍທີ່ເຮັດເລັບຢູ່ອັນແຖບບ້ານດາແດ່ ຊອນນີ້ ໂອເລນຕາ ໂອແລນພາກ ເລນເນັກຊາ ແບບເຕັມຫັ້ນນະ ຜູ້ລະ 50 ກ້ອນ 50 ກ້ອນ. ດາກໍດີໃຈເອົາແທ້ເອົາວ່າ ທັງໆທີ່ຮວດກ່ອນນີ້ນະ ດາເຈີບັນຫາທີ່ວ່າເອົາເກືອປົນກັບແປ້ງນົວ. ໂອ້ຍ ລູກຄ້າຈົນຫາຍໄປ ລູກຄ້າຈົນທ້ວງວ່າ ເອົ້າ ດາຄືເຄັມ ຊາລາເປົາດາປົກກະຕິບໍ່ເປັນຈັ່ງຊີ້ນະ ກໍຊື້ສອງສາມເທື່ອລະ. ດາກໍບາງເທື່ອກໍຊີມ ເທື່ອກໍບໍ່ຊີມຊີ້ນະ. ເພິ່ນທ້ວງມາແບບນັ້ນເນາະ ດາກໍຂ້ຽວໄປອຸ່ນກິນ ປ້າ ໄສ້ເຄັມແທ້ນະ. ເພິ່ນທ້ວງມາແລ້ວ ດາກໍຝາກໃຫ້ເພິ່ນຄືນ ເພິ່ນກໍ ບໍ່ຕ້ອງຝາກໃໝ່ເດີ ເຂົ້າໃຈ ບໍ່ເປັນຫຍັງ. ແຕ່ເຮົາກໍເນາະ ເພິ່ນອຸດສ່າຕັ້ງໃຈອຸດໜູນລະ ເຮັດຈັ່ງຊັ້ນບໍ່ໄດ້ ດາກໍລັກຝາກໄປໃຫ້ຄືນ. ເພິ່ນໄດ້ຮັບແລ້ວເພິ່ນກໍ ອູ້ ດາແຊບຫຼາຍ ນີ້ແຫຼະຊາລາເປົາທີ່ເຄີຍກິນກັບດານະ. ເພິ່ນກໍກັບມາສັ່ງອີກຂອງເຮົານະ. ໂດຍເຮົາກໍດີໃຈວ່າຊັ້ນໄປ ໄດ້ຮັບອໍເດີຊາລາເປົາ. ອາທິດນີ້ນີ້ບໍ່ຕ້ອງເຮັດຫຍັງ ເຮັດຊາລາເປົາເນາະ ອັນໝູສັບໄຂ່ ໃບເຕີຍ ໝາກພ້າວ ແລ້ວກະເຜືອກເນາະ. ທ່ານໃດຊິສັ່ງ ສັ່ງມາ ດາພ້ອມສົ່ງທຸກລັດເດີ.